ເຈັດສັນຍານເຕືອນທີ່ບອກວ່າຮ່າງກາຍຂອງເຈົ້າເກີດການອັກເສບພາຍໃນເນາະ. ສັງເກດເບິ່ງຕົວເອງວ່າມີໜຶ່ງໃນເຈັດສັນຍານນີ້ບໍ່ເນາະ. ດຽວໄປຟັງພ້ອມກັນ. ຂໍ້ແລກກໍຄືຈະເປັນພູມແພ້ເນາະ. ບາງຄົນຈະມີຜື່ນຂຶ້ນຕາມຕົນໂຕ ຫຼືແມ້ກະທັ່ງຄັນຕາມຜິວໜັງ, ຄັນຕາມຕົນໂຕ, ແມ້ກະທັ່ງມີຕຸ່ມແດງໆອອກມາເນາະ. ສອງມາກໍຄືເມື່ອຍລ້າ, ເມື່ອຍງ່າຍນັ້ນເອງ, ທັງທີ່ພັກຜ່ອນພຽງພໍເນາະ. ສາມມາມີອາການເຈັບຄໍ ຫຼືວ່າເຈັບຕາມຕົນໂຕ, ເຈັບກ້າມຊີ້ນນັ້ນເອງເນາະ. ສີ່ມາກໍຄືກະເພາະຊຳເຮື້ອເຮື້ອລັງທຸກຄົນ. ແລ້ວກະໂຕຕໍ່ມາກໍຄືຈະມີອາການເມື່ອຍລ້າເນາະ, ເມື່ອຍລ້າສະໝອງທັງທີ່ບໍ່ໄດ້ຄິດຫຍັງ. ໂອເຄ ແລ້ວກະຕໍ່ມາກໍຄືອັນທີຫົກ ກໍຄືຈະມີອາການອ້ວນລົງພຸງ. ເຈັດມາກໍຄືມີອາການຊຶມເສົ້າເນາະ. ອັນນີ້ຄືເຈັດສັນຍານເຕືອນເນາະ ວ່າຮ່າງກາຍຂອງເຮົາກຳລັງອັກເສບພາຍໃນ. ໃຜທີ່ມີບັນຫາເຫຼົ່ານີ້ຢູ່ເນາະ ຢ່າປ່ອຍປະຕົວເອງເນາະ. ເຖິງຕອນນີ້ອາດຈະຍັງບໍ່ເປັນຫຍັງ ແຕ່ວ່າຕໍ່ໄປກໍຄືໂລກຕ່າງໆຕາມມາແນ່ນອນເນາະ. ສຳລັບໃຜທີ່ຍັງບໍ່ເຄີຍເຊັກສຸຂະພາບ ແນະນຳໃຫ້ເຊັກທຸກໆ 6 ເດືອນແຮ່ງເປັນການດີ ຫຼືທຸກໆປີຕ້ອງໄດ້ເຊັກເທື່ອໜຶ່ງເນາະ. ສຳລັບໃຜຊ່ວງນີ້ທາງສູນຄລີນິກເຮົາຈັດໂປຣໂມຊັນໃຫ້ສຳລັບຫ້າທ່ານແລກເນາະ ທີ່ເຂົ້າມາກວດ ແລະ ປິ່ນປົວກັບທາງສູນເຮົາເນາະ. ເຮົາຈະມີໂປໃນການກວດເຊັກສຸຂະພາບ ແລະ ແຖມຟຣີການສ່ອງຫຼອດເລືອດ ເບິ່ງການໄຫຼວຽນເລືອດໃຫ້ພ້ອມ. ສຳລັບໃຜສົນໃຈ ພິມຄຳວ່າສົນໃຈ ຫຼືທັກເຂົ້າມາທາງຂໍ້ຄວາມເບີສ່ວນຕົວຂອງນິດໄດ້ເລີຍເດີ້.